ສະບາຍດີ. ດຽວຖ້າໃຫ້ຄົນມາກ່ອນໜ້ອຍໜຶ່ງ. ສະບາຍດີທຸກຄົນ ກິນເຂົ້າກິນນ້ຳແລ້ວບໍ່? ຕິດຕາມຂ່າວຮອດໃສແລ້ວ? ຕິດຕາມຂ່າວ ມື້ນີ້ແຫຼະ ເຈ້ນ້ອງຊິມາພິສູດໃຫ້ສູ່ເຈົ້າເຫັນຄວາມຈິງເອງ. ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ດຽວໃຫ້ຄົນເຂົ້າມາຫຼາຍໜ້ອຍໜຶ່ງແລ້ວ ເຈ້ນ້ອງຊິມາອະທິບາຍທຸກຢ່າງ. ແຮ່ງອະທິບາຍຫຼາຍພັດແຮ່ງຄືແບບແກ້ຕົວຫຼາຍນີ້ແຫຼະ ວ່າບໍ່? ແຕ່ບໍ່ເປັນຫຍັງ ເພື່ອຄວາມໂປ່ງໃສຂອງເຈ້ນ້ອງເອງ. ສະບາຍດີ ສະບາຍດີເດີ. ກິນເຂົ້າແລ້ວເອື້ອຍ? ຍັງບໍ່ກິນ. ສະບາຍດີ ມາ ຄົນເລີ່ມຫຼາຍແລ້ວເນາະ ເລີ່ມວຽກເຮົາເລີຍ ແລະ ບອກບ່ອນນີ້ເລີຍ ຟ້າວເມັ້ນ ໃຫ້ຟັງໃຫ້ມັນໝົດ ໃຫ້ມັນຈົບມັນສິ້ນ. ນີ້ແຫຼະ ເຈ້ນ້ອງຊິອອກມາໃນສະໄຕເຈ້ນ້ອງ ເພາະວ່າຄັນເປັນທາງການນີ້ເຈ້ນ້ອງເວົ້າບໍ່ເປັນ. ຄັນເປັນທາງການນີ້ໄປເວົ້າປຶບນີ້ພັດໄປຈັບຜິດນ້ອງອີກ ວ່ານ້ອງນະໄປເວົ້າມະຍຸມະຍະຫັ້ນນະ. ດຽວເຈ້ນ້ອງຊິມາເວົ້າສະໄຕຂອງນ້ອງເອງເດີ. ບາດນີ້ນະ ຟ້າວເມັ້ນ ຟ້າວເມັ້ນມະຍຸມະຍະກ່ອນເດີ ເອົາໄວ້ກ່ອນ ມາ. ສະບາຍດີເດີ ມື້ນີ້ເຈ້ນ້ອງໄດ້ໄປເອົາສະເຕດເມັນຢູ່ທະນາຄານແລ້ວ ມື້ນີ້ວັນທີ 2 ໄດ້ໄປເອົາມື້ນີ້ແລ້ວ. ຟ້າວເມັ້ນທຸກຢ່າງຕ້ອງໄດ້ຟັງໝົດກ່ອນ. ໄດ້ໄປເອົາສະເຕດເມັນໃນວັນທີ 2. ປະເດັນທີໜຶ່ງທີ່ທຸກຄົນຢາກຮູ້ນັ້ນກໍຄື ເງິນຈຳນວນທັງໝົດນີ້ນະ ເຈ້ນ້ອງໄດ້ເທົ່າໃດ? ແລ້ວເຈ້ນ້ອງນີ້ນະ ເປີດຮັບບໍລິຈາກນີ້ຈັກມື້? ແລ້ວເຈ້ນ້ອງ ດຽວສູ່ເຈົ້າຊິໄດ້ຄຳຕອບ. ມາຟັງນີ້ກ່ອນ. ນັ້ນແຫຼະ ຄັນໄປສະໄຕເຈ້ນ້ອງນະ ມັນຄືແບບວືກໆວາກໆນະ ຄັນໄປນຳສະໄຕເຈ້ນ້ອງນະ. ຄັນເອົາຢ່າງເປັນທາງການພັດບໍ່ໄດ້ນະ ຂ້ອຍເວົ້າທາງການບໍ່ເປັນ. ຂ້ອຍຈະເອົາສະໄຕຂ້ອຍເດີ. ຈັ່ງໃດກະອົດທົນຟັງນຳກັນ ແລະ ພິຈາລະນາໄປນຳກັນ. ບາດນີ້ນະ ແລະ ຖາມວ່າເປັນຫຍັງເຈ້ນ້ອງຄືວ່າລຽບຊ້າຍລຽບຂວາ? ແມ່ນ ເຈ້ນ້ອງຕ້ອງໄດ້ເຮັດສະຄຣິບ. ຄັນບໍ່ເຮັດແມ່ນເຈ້ນ້ອງຊິເວົ້າມະຍຸມະຍະ ລະພັດຈະໄປຈັບຜິດເຈ້ນ້ອງອີກວ່າ ເອີຍ ເຈ້ນ້ອງນະໄປເວົ້າແບບນັ້ນ ເຈ້ນ້ອງໄປເວົ້າແບບນີ້. ແມ່ນ ມາ ເຈ້ນ້ອງຊິມາເວົ້າເລີ່ມເລີຍ. ຂອບໃຈທຸກຄົນທີ່ໃຫ້ກຳລັງໃຈເດີ ຂອບໃຈຫຼາຍໆ. ອັນນີ້ເປັນສະເຕດເມັນຕັ້ງແຕ່ວັນທີ 6 ຫາວັນທີ 10 ເດີ. ວັນທີ 6 ຫາວັນທີ 10 ຈຳນວນເງິນທັງໝົດທັງມວນເລີຍ ຈຳນວນເງິນທັງໝົດທີ່ເຂົ້າບັນຊີເຈ້ນ້ອງນີ້ ຕົກຢູ່ທີ່ 750,845,000 ກີບ. ເຈ້ນ້ອງຊິບໍ່ເວົ້າຊ້ຳ ແລະ ອັນນີ້ຈະເປັນສະເຕດເມັນວັນທີ 6 ອັນນີ້ເດີ ອັນນີ້ຈະເປັນສະເຕດເມັນວັນທີ 6 ນີ້. ດຽວແປັບໜຶ່ງ ຄັນຊິເວົ້າວ່າ ເອີຍ ເຈ້ນ້ອງໄລຟ໌ສົດນີ້ ກົດດັນ ກົດດັນ ມັນກະບໍ່ຮູ້ວ່າຊິກົດດັນ ຫຼືວ່າຊິກົດຫຍັງກ່ອນຕອນນີ້ນະ. ຂ່າວແບບຖະຫຼົ່ມທະລາຍ ຈັກແມ່ນເລື່ອງຈິງຜ່ານຈໍ ຫຼືວ່າບໍ່ເລື່ອງຈິງຜ່ານຈໍ ກະໄປຕັດໄປມົ້ວໄປຊົ່ວເລີຍຫັ້ນນະ. ອັນນີ້ນະ ຈູກຳປົງ ດຽວແປັບໜຶ່ງ ມາ ເລີ່ມແລ້ວໄດ໋ ຊັດເຈນແລ້ວໄດ໋. ວັນທີ 6 ເດືອນ 6 2026 ນີ້ນະ ຍອດຮັບບໍລິຈາກທັງໝົດພາຍໃນມື້ດຽວຫັ້ນ 642,081,812 ກີບ. ອັນນີ້ເປັນວັນທີ 6 ເດີ ອັນນີ້ເປັນວັນທີ 6. ປຶບ ບາດນີ້ນະ ມາຕໍ່ວັນທີ 7 ອັນນີ້ຈະເປັນວັນທີ 7 ເດີ ນີ້ ວັນທີ 7 ອັນນີ້ວັນທີ 7 ເດືອນ 6 2026 ນີ້ ຕົກເງິນຢູ່ທີ່ 91,846,401 ກີບ. ອັນນີ້ເປັນວັນທີ 7 ແລ້ວມາວັນທີ 8 ວັນທີ 8 ນີ້ ວັນທີ 8 ເດືອນ 6 2026 ນີ້ ເງິນບໍລິຈາກເຂົ້າມາ 4,694,608 ກີບ. ໂຕນີ້ແມ່ນວັນທີ 8 ໂຕນີ້ເດີ. ດຽວລາຍລະອຽດເຈ້ນ້ອມຊິອັນນ່າຖ່າຍລົງອີກຄັ້ງໜຶ່ງ, ແຕ່ຈຸດນີ້ນະ ເຈ້ນ້ອມຊິມາອະທິບາຍໃຫ້ຟັງ. ບາດນີ້ນະ ຄັນຟັງບໍ່ໝົດແມ່ນບໍ່ໃຫ້ເມັ້ນມາຍຸມາຍະເດ້. ດຽວ ຮູ້ສຶກແບບໃສ່ອາລົມແຮງເນາະ, ເຮົາບໍ່ຄວນໃສ່ອາລົມເດ້, ເຮົາຕ້ອງໃຈເຢັນໆ, ເຮົາເປັນຄົນງາມ. ພຽງ ປຶບ ອັນນີ້ ອ້າວ ບໍ່ເປັນຫຍັງ. ອັນນີ້ວັນທີ 9 ເດີ, ມື້ກີ້ນະວັນທີ 6, ອັນນີ້ວັນທີ 9. ອັນນີ້ນະ ຈັບເບິ່ງດີໆ ແລະ ອັດເປັນອັນນ່າວິດີໂອໄວ້ເດີ, ຈັບເບິ່ງດີໆ. ວັນທີ 9 ເດືອນ 6 2026 ນີ້ນະ ຕົກຢູ່ທີ່ 711,392,000 ກີບ. ບາດນີ້ຄຳຖາມທີ່ເຈ້ນ້ອມຊິຈິວບໍ່? ປ້າ ເຈ້ນ້ອມນະເປີດຮັບບໍລິຈາກນະວັນທີ 9 ນີ້ ຄືວ່າຮອດອັນນ່າ 700. ແມ່ນ ດີ ແລະ ສິ່ງທີ່ເຈ້ນ້ອມ ຄຳຖາມທີ່ເຈ້ນ້ອມຈະເຈີນັ້ນກໍຄື ມາເບິ່ງອັນນີ້ກ່ອນ. ຟ້າວຕັດສິນໃຈວ່າເງິນ 700 ລ້ານນີ້ມາແຕ່ໃສ? ເປັນຫຍັງວັນທີ 9 ນີ້ຄືຮອດ 700 ລ້ານ? ອັນ ຄັນເວົ້າຜິດພັດໄປຈັບເປັນປະເດັນໃໝ່, ແຕ່ລະມື້ມີແຕ່ປະເດັນ ບໍ່ມີປະດັນ. ນີ້ ອັນນີ້ເປັນສະເຕດເມັນວັນທີ 9 ເດີ ທີ່ມີ 700 ລ້ານກັບ 11 ຫັ້ນ 11 ລ້ານຫັ້ນ. ນີ້ ອັນນີ້ 700 ລ້ານ 700 ລ້ານນີ້ນະ ໂອນຈາກບັນຊີປະຢັດເຈ້ນ້ອມນະ ມາບັນຊີໂຕທີ່ນ້ອມເຄື່ອນໄຫວນີ້. ຫຼືວ່າຕ້ອງອະທິບາຍຈັ່ງໃດໃຫ້ແບບ FC ເຂົ້າໃຈນີ້? ດຽວຕັ້ງໄວ້ຊະ. ວັນທີ 9 ນີ້ເປັນຫຍັງມັນຄືຕົກຢູ່ທີ່ 700 ລ້ານ? ທຸກຄົນອາດຈະສົງໄສ ແລະ ກຳລັງຊິຕັ້ງປະເດັນຕອນນີ້ວ່າ ອ້າວ ອີນ້ອມນະ ມັນໄດ້ເງິນອັນນ່າ 700 ລ້ານພຸ້ນຫວາ ວັນທີ 9. ນີ້ແຫຼະສິ່ງທີ່ສຸເຈົ້າຊິຕັ້ງປະເດັນ. ນີ້ຄືຫຼັກຖານວ່າ 700 ລ້ານນີ້ມາແຕ່ໃສ? 700 ລ້ານ 700 ລ້ານນີ້ໂອນຕັ້ງແຕ່ວັນທີ 9 ຄືກັນນີ້ ກໍເປັນຊື່ຂອງເຈ້ນ້ອມຢູ່ນີ້ ເປັນຊື່ຂອງເຈ້ນ້ອມ ອັນນ່າ ບັນຊີປະຢັດຫັ້ນ ມາບັນຊີໂຕທີ່ເຈ້ນ້ອມເຄື່ອນໄຫວທຸກມື້ນີ້ຫັ້ນ. ແນ ວັນທີ 9 ຫາວັນທີ 6 ຄັນໄປເອົາປະເດັນໂຕ 700 ນີ້ໄປຕັ້ງປະເດັນໃໝ່ ຂ້ອຍກໍບໍ່ແມ່ນລະ ແມ່ນຢາກຜິດກັບຂ້ອຍລະ ບໍ່ແມ່ນລະ. ເລື່ອງປະເດັນໂຕນີ້ນະ ຖາມ FC ວ່າເຂົ້າໃຈບໍ່? ປະເດັນໂຕວັນທີ 9 ນີ້ເຂົ້າໃຈບໍ່? ແລ້ວຍອດວັນທີ 9 ນີ້ນະ ໄດ້ທັງໝົດທັງມວນຫັ້ນນະນີ້ ໄດ້ 11 ລ້ານ ໄດ້ 11 ລ້ານເດີ ວັນທີ 9. ບໍ່ໃຫ້ເຂົ້າໃຈຜິດວ່າ ວັນທີ 9 ນີ້ເປັນຫຍັງມັນຄືມີຍອດ 711,392,000 ກີບນີ້ ບໍ່ໃຫ້ເຂົ້າໃຈຜິດ. ແມ່ນ ໃຈເຢັນໆ. ມາວັນທີ 10 ຂ້ອຍຊິອອກມາເວົ້າແບບສະໄຕຂ້ອຍນີ້ແຫຼະ. ຄັນຜູ້ໃດຢາກຈັບຄຳເວົ້າຂ້ອຍເອົາໄປຈັບຜິດ ຫຼືວ່າໄປຕັ້ງປະເດັນໃໝ່ກະບໍ່ຮູ້ແນວຊິເວົ້າ ເອົາໄປຕັ້ງເລີຍ ບໍ່ເປັນຫຍັງ. ນີ້ຄືວັນທີ 10 ວັນທີ 10 ເດືອນ 6 2026 ນີ້ນະ ໄດ້ 830,000 ກີບ. ໂຕນີ້ເດີ ແຄບໄວ້ ແຄບໄວ້ໄວ້ 830,000 ກີບເດີ. ໂຕນີ້ຈະເປັນລາຍລະອຽດທັງໝົດຂອງສະເຕດເມັນ. ດຽວເຈ້ນ້ອມຊິມາລົງໃນໃຕ້ຄອມເມັນອີກຄັ້ງ ໃຫ້ທຸກຄົນໄດ້ເບິ່ງຊັດເຈນອີກຄັ້ງ. ແລະ ປະເດັນທີ່ເຈ້ນ້ອມເປີດຮັບບໍລິຈາກນະ 7 ມື້ຫວາ 5 ມື້ຫວາ 6 ມື້ຫວາ ອັນນີ້ບໍ່ມີມູນຄວາມຈິງ. ຂ້ອຍເຄີຍເວົ້າແລ້ວ ເຈ້ນ້ອມເປີດຮັບບໍລິຈາກວັນທີ 6 ເດືອນ 6 ຫັ້ນ ແລ້ວເຈ້ນ້ອມກະປິດ ບໍ່ແມ່ນປິດບັນຊີໃດ໋ ປິດແລ້ວກະລົບໂພສໂຕນັ້ນອອກໄປເລີຍ. ແຕ່ວັນທີອັນນ່າ ເຮົາກະປາສະຈາກບໍ່ໄດ້ ທີ່ວັນທີ 7 ນີ້ມັນຈະມີຍອດເຂົ້າມາ ເຮົາກະປາສະຈາກບໍ່ໄດ້ເດີ ໂຕນີ້ເດີ. ສຳລັບໂຕນີ້ ເຈ້ນ້ອມນະໂປ່ງໃສສຸດໆໄດ້ເທົ່ານີ້. ຄັນຜູ້ໃດຈະເຊື່ອບໍ່ເຊື່ອ ຂ້ອຍກໍບໍ່ຮູ້ວ່າຊິໂປ່ງໃສຈັ່ງໃດ. ມີແຕ່ນຸ່ງກະໂປງແລ່ນອ້ອມເຮືອນເທົ່ານັ້ນແຫຼະທີ່ຈະໂປ່ງ. ບໍ່ຮູ້ວ່າຊິໂປ່ງຈັ່ງໃດ ຂ້ອຍກໍໂປ່ງສຸດສ່ຳນີ້. ມາບາດນີ້ນະ ແລ້ວຍອດຄົງເຫຼືອ ຟັງດີໆເດີ ຍອດຄົງເຫຼືອໃນປັດຈຸບັນນີ້ ຍອດຄົງເຫຼືອໃນປັດຈຸບັນນີ້ ເຫຼືອ 191,360,000. ຍອດຄົງເຫຼືອ 191,360,000. ຖາມວ່າເປັນຫຍັງເຈ້ນ້ອງເວົ້າຍອດຄືວ່ານຳຂຶ້ນນຳລົງຕະຫຼອດ? ອັນນີ້ແຫຼະຄຳຖາມທີ່ເຈ້ນ້ອມຈະເຈີແຕ່ລະເທື່ອນະ ແຕ່ລະເທື່ອທີ່ເຈ້ນ້ອມອອກມາອັດຄລິບນະ ເຈ້ນ້ອມຍອມຮັບວ່າເຈ້ນ້ອມນະຄິດໄລ່ຜິດ ຄິດໄລ່ຜິດພາດ ບໍ່ຮູ້ບັນຊີ. ອັນນີ້ເຈ້ນ້ອມຍອມຮັບເລີຍວ່າເຈ້ນ້ອມນະບໍ່ຮູ້ບັນຊີ ແລະ ການເປີດຮັບບໍລິຈາກຄັ້ງນີ້ເປັນການທີ່ເປີດຮັບທີ່ແບບຫຼາຍທີ່ສຸດເລີຍ ໂຕນີ້ນະ ກໍເລີຍຜິດພາດ. ອັນນີ້ເຈ້ນ້ອມກໍຍອມຮັບວ່າເຈ້ນ້ອມຜິດພາດຫຼາຍໆສິ່ງຫຼາຍໆຢ່າງ ແລະ ອັນນ່າ ເຈ້ນ້ອມກໍຈະປັບປ່ຽນ. ແລ້ວບັດນີ້ມາຕໍ່ປະເດັນ ປະເດັນທີ່ວ່າ ນ້ອມຄືລົງເອັກເຊວ ນ້ອມຄືລົງເອັກເຊວ. ອັນນີ້ເຈ້ນ້ອມມີຜູ້ຊ່ວຍເກັ່ງໃນດ້ານບັນຊີ ນ້ອງກໍເລີຍໄດ້ຮັບການຊ່ວຍເຫຼືອຈາກເອື້ອຍເພິ່ນ ແລ້ວເພິ່ນກໍມາດຶງເອົາອັນນ່າເອັກເຊວຢູ່ໃນບັນຊີຂ້ອຍຫັ້ນ. ບັນຊີທຸກຢ່າງຂ້ອຍກໍໃຫ້ລາວເບິດເລີຍ ໃຫ້ລາວດຶງອອກມາ ແລ້ວດຶງອອກມາແລ້ວ ກະຈັ່ງໄດ້ຮູ້ວ່າເງິນທັງໝົດທັງມວນນີ້ມັນຕົກຢູ່ທີ່ 750 ລ້ານຫັ້ນ 750 ປາຍລ້ານຫັ້ນ. ພັດຈະເວົ້າວ່າບໍ່ຊັດເຈນອີກຄັ້ງ ມັນຕົກຢູ່ທີ່ 750,845,000 ກີບ. ຄັນເອົາສະໄຕເຈ້ນ້ອມນະ ຈະເປັນແບບນີ້ເລີຍເດ້ ການເວົ້າການວ່າຈະບໍ່ໄດ້ເປັນທາງການ ຈະເປັນແບບນີ້ເລີຍ. ເພື່ອຄວາມໂປ່ງໃສ ແລະ ບໍລິສຸດໃຈ ເຈ້ນ້ອມກະສຸດແຕ່ສ່ຳນີ້. ຄັນຜູ້ໃດຊິໄປຕັ້ງປະເດັນໃໝ່ມານີ້ ບໍ່ແມ່ນລະ. ແລະ ການຍອດໂອນຄັ້ງນີ້ກໍຄືຫຼາຍ ຫຼາຍແຮງ ຫຼາຍເກີນເຂດ. ແລ້ວເຈ້ນ້ອມກະ ຕອນທີ່ເຈ້ນ້ອມລົງຫັ້ນນະ ກະບວກລົບຄູນຫານຢູ່ໂທລະສັບ ກະຍັງບໍ່ຮູ້ຫັ້ນນະ. ແລ້ວມາມື້ນີ້ເຈ້ນ້ອມກໍໄດ້ອອກມາຊີ້ແຈງວ່າ ເຈ້ນ້ອມນະສຸດຄວາມໂປ່ງໃສໄດ້ແຕ່ສ່ຳນີ້. ຄັນຜູ້ໃດຈະເຊື່ອ ຫຼືວ່າບໍ່ເຊື່ອນີ້ ຈະເຮັດຈັ່ງໃດ? ບໍ່ຮູ້ແນວຈະເຮັດຈັ່ງໃດ. ຄັນບໍ່ເຊື່ອຂ້ອຍກໍຊິກາຍເປັນສິງ. ມາປະເດັນ ມາປະເດັນອັນນ່າ ວ່າເຈ້ນ້ອມນະຍັກຍອກເງິນ ແລະ ເອົາລົດແຣັບເຕີເຈ້ນ້ອມນີ້ໄປໂຍງ. ແຕ່ລົດແຣັບເຕີນີ້ນະ ເຈ້ນ້ອມກໍໄດ້ອອກມາຊີ້ແຈງແລ້ວ ເຈ້ນ້ອມນະໄດ້ອອກມາຊີ້ແຈງແລ້ວ ວ່າຕົ້ນໝາຍປາຍເຫດມັນເປັນແບບນີ້ແບບນີ້. ແຕ່ເຮັດຈັ່ງໃດຄົນເຂົາເຈົ້າບໍ່ມັກເຮົາເດ? ເຮົາຊິເວົ້າດີສ່ຳໃດມັນກໍບໍ່ດີ ເຂົາເຈົ້າບໍ່ມັກເຮົາ. ບໍ່ເປັນຫຍັງ. ສິ່ງທີ່ເຈ້ນ້ອມອັນນ່າ ໄດ້ແຕ່ສ່ຳນີ້ ຄວາມໂປ່ງໃສ ແລະ ໂຕນີ້ນະ ຂ້ອຍຊິຖ່າຍລົງໃຫ້ສູ່ເຈົ້າອີກຄັ້ງເດີ ໂຕນີ້ເດີ ຂ້ອຍຊິຖ່າຍລົງໃຫ້ເຈົ້າອີກຄັ້ງ. ແລ້ວບັດນີ້ມາປະເດັນທີ່ວ່ານ້ອມນະຍັກຍອກເງິນ ອັນນີ້ແມ່ນເຈ້ນ້ອມບໍ່ໄດ້ມີເຈດຕະນາແບບນັ້ນຢູ່ແລ້ວ. ຂ້ອຍບໍ່ຮູ້ວ່າຊິອະທິບາຍອັນນ່າຈັ່ງໃດ. ມາບັດນີ້ນະ ຊິມາຕັ້ງຄຳຖາມມື້ນີ້ເລີຍວ່າ ສັງຄົມຢາກຮູ້ຫຍັງຕອນນີ້ນະ? ເອົາຄົນທີ່ບໍ່ມັກນ້ອມຫັ້ນນະ ມາເວົ້າເລີຍວ່າ ສັງຄົມຢາກຮູ້ຫຍັງຕອນນີ້? ຂ້ອຍໂປ່ງໃສກະສຸດໃຫ້ເຈົ້າແຕ່ສ່ຳນີ້. ແລ້ວຂ້ອຍຢາກຖາມສັງຄົມກັບວ່າ ເງິນຈຳນວນ 191,360,000 ກີບນີ້ ສູເຈົ້າຊິໃຫ້ຂ້ອຍນີ້ນະ ໄປມອບໃຫ້ລາວເລີຍບໍ່? ຫຼືວ່າຊິໃຫ້ຂ້ອຍນະ ໄປເຮັດອັນນ່າ ເຮືອນຄົວກັບຫ້ອງນ້ຳລາວຕໍ່? ຂ້ອຍຢາກຖາມແຕ່ສ່ຳນີ້. ຄັນຊິຖາມວ່າຂ້ອຍອົມເງິນ ແຕ່ກໍບໍ່ຜິດດອກທີ່ສູເຈົ້າອັນນ່າຊິເວົ້າໄປຕ່າງໆນານາ ເພາະວ່າຂ້ອຍນະສື່ສານໃຫ້ສູເຈົ້າເຂົ້າໃຈແບບນັ້ນເອງ. ຂ້ອຍນະສື່ສານໃຫ້ສູເຈົ້າເຂົ້າໃຈແບບນັ້ນເອງ ສູເຈົ້າກໍເລີຍຕີໄປເລີຍ ແລະ ຕັ້ງປະເດັນນີ້ປະເດັນນັ້ນຂຶ້ນມາ. ມີແຕ່ຕັ້ງປະເດັນ ມີແຕ່ຄຳຖາມ ຮ້ອຍປາຍ 4-5,000 ຄຳຖາມ. ຂ້ອຍກໍບໍ່ຮູ້ວ່າຊິຕອບຄຳຖາມໂຕໃດກ່ອນ. ແຕ່ຄັນວ່າຄວາມໂປ່ງໃສ ຄຳວ່າການໂປ່ງໃສ ແລະ ເຈ້ນ້ອມຍັກຍອກເງິນນີ້ ແມ່ນບໍ່ມີມູນຄວາມຈິງ. ຂໍໄດ້ບໍ່ ທຸກເພຈຫັ້ນນະ ທີ່ໄປລົງທີ່ບໍ່ມີມູນຄວາມຈິງຫັ້ນ. ນີ້ ບໍ່ຕ້ອງໃສ່ອາລົມແມ່ ເຢັນໆ. ແລະ ທີ່ທຸກຄົນກ່າວຫາວ່າ ເຈ້ນ້ອມ ນັກບຸນທຶນຊາວບ້ານ. ຄຳໂຕນີ້ ຄັນຖືກຜູ້ໃດຜູ້ໃດກະບໍ່ມັກ, ຄັນຖືກຜູ້ໃດຜູ້ໃດກະບໍ່ມັກຄຳນີ້ນະ. ໂຈນໃນຄາບບຸນ ບອກວ່າໂຈນໃນຄາບບຸນ. ຂ້ອຍກະສຸດຄວາມໂປ່ງໃສໃຫ້ສູ່ເຈົ້າໄດ້ສ່ຳນີ້. ສ່ວນຈະຕໍ່ໄປກະຄືສັງຄົມຕັດສິນກັນເອງເລີຍ. ສິ່ງທີ່ຜ່ານມາເຈ້ນ້ອມເຄີຍຊ່ວຍເຫຼືອຄົນ, ທີ່ຜ່ານມາກະບໍ່ເຄີຍທີ່ຈະບໍລິຈາກຫຼາຍປານນີ້ຫັ້ນນະ, ແຕ່ຄັ້ງນີ້ເປັນແບບຫຼາຍທີ່ສຸດ ແລະ ເຈ້ນ້ອມກະຈະຂໍເປັນບົດຮຽນ ແລະ ຈະເຮັດໃຫ້ລະອຽດຫຼາຍຂຶ້ນກວ່ານີ້ ແລະ ໃນການຊ່ວຍເຫຼືອຄົນ ເຈ້ນ້ອມກະຈະຊ່ວຍເທົ່າທີ່ແຮງໂຕເອງມີ, ຈະບໍ່ຊ່ວຍຄົນໃຫ້ເດືອດຮ້ອນໂຕເອງແບບນີ້ອີກ. ອັນນີ້ຂໍປະຕິຍານ. ແລະ ຄຳວ່າຍັກຍອກເງິນ, ຢາກໄດ້ເງິນບໍລິຈາກ, ຢາກເອົາເງິນບໍລິຈາກໄປຊື້ລົດນີ້ ເຈ້ນ້ອມຂໍສາບານເລີຍ. ເອົາຜີໃນຖ້ຳມາຮັບປະກັນກະໄດ້. ເຈ້ນ້ອມບໍ່ໄດ້ມີເຈດຕະນາແບບນັ້ນ. ແລ້ວເງິນສ່ວນທີ່ເຫຼືອນີ້ ທຸກຄົນຄິດວ່າຈະໃຫ້ນ້ອມນີ້ນະ ໄປມອບເອງບໍ່ ຫຼືວ່າຊິໃຫ້ນ້ອມນີ້ໄປເຮັດເຮືອນກັບຫ້ອງນ້ຳໃຫ້ລາວແລ້ວ? ອັນນີ້ຕ້ອງຖາມສັງຄົມ. ອັນນີ້ນະ ຈັກໜ່ອຍໄປນີ້ກະ ນ້ອມ ບິນຢູ່ໃສ? ບິນຢູ່ໃສເດ້? ຄ່າໃຊ້ຈ່າຍເດ້ ຢູ່ໃສ? ແລ້ວມາຕໍ່ປະເດັນໂຕນີ້ຄືກັນ. ອັນນີ້ເຈ້ນ້ອມບໍ່ລືມປະເດັນທີ່ເຈ້ນ້ອມໃຊ້ຈ່າຍໃນການເດີນທາງ. ເຈ້ນ້ອມໃຊ້ຈ່າຍໃນການເດີນທາງ ລ້ຽງເຂົ້າທີມງານ ແລະ ລ້ຽງເຂົ້າສາມັກຄີນີ້. ແຍກສະເຕດເມັນວັນທີ 6 ຫາວັນທີ 9 ອອກກັນ ແຈ້ງວ່າແຕ່ລະມື້. ຂ້ອຍແຈ້ງໄປແລ້ວອ້າຍ, ຂ້ອຍແຈ້ງໄປແລ້ວ. ແຍກແຕ່ລະມື້ນະ ຂ້ອຍຊິບໍ່ກັບໄປເວົ້າອີກຄັ້ງ ເພາະວ່າຂ້ອຍແຈ້ງໄປແລ້ວ. ແລ້ວຂ້ອຍເວົ້າຮອດໃສລະບາດນີ້? ເວົ້າຮອດທີ່ນ້ອມເອົາເງິນໄປໃຊ້ຈ່າຍໃນການເດີນທາງຂອງທີມງານ ແລະ ລ້ຽງເຂົ້າສາມັກຄີ. ອັນນີ້ຄັນສັງຄົມຢາກໃຫ້ເຈ້ນ້ອມທົດແທນ, ຢາກໃຫ້ເຈ້ນ້ອມທົດແທນໃນເງິນທີ່ເຈ້ນ້ອມເອົາໃຊ້ຈ່າຍໃນການເດີນທາງນີ້, ເຈ້ນ້ອມຍິນດີທີ່ຈະທົດແທນເງິນຈຳນວນນີ້ ເພື່ອຄວາມໂປ່ງໃສ ແລະ ສະບາຍໃຈທຸກຄົນເລີຍ. ເຈ້ນ້ອມຍິນດີຈະທົດແທນໂຕທີ່ເຈ້ນ້ອມເອົາໃຊ້ຈ່າຍໃນການເດີນທາງກິນເຂົ້າຫັ້ນນະ. ແລ້ວບາດນີ້ຂ້ອຍກໍມາເຫັນວ່າ ໂອ້ຍ ເປັນຫຍັງຄືວ່າກິນຊີ້ນດາດຫຼາຍແທ້? ຜູ້ວ່າເດີນທາງຈຶ່ງມາໝົດຫຼາຍແທ້? ອັນນີ້ຂ້ອຍກໍຍອມຮັບຄວາມຈິງ ເພາະວ່າທີມງານເຂົາເຈົ້າຢາກກິນໄດ້ເຮັດຈັ່ງໃດ? ແລ້ວເຂົາເຈົ້າກໍມານຳເຮົາ, ເຖິງເຮົາຈະໄປຊ່ວຍເຂົາເຈົ້າໂດຍໃຈບໍລິສຸດ, ແຕ່ທີມງານທີ່ເຂົາເຈົ້າຢູ່ນຳເຮົາ ເຂົາເຈົ້າກໍຕ້ອງກິນ ຕ້ອງໃຊ້. ແຕ່ເຈ້ນ້ອມນີ້ນະ ບໍ່ເອົາຫຍັງກໍໄດ້, ແຕ່ທີມງານຂອງເຈ້ນ້ອມຫັ້ນນະ ເຂົາເຈົ້າມານຳເຮົາເດ້, ເຂົາເຈົ້າກໍມາຊອກເງິນ, ບໍ່ໄດ້ມາເຮັດວຽກໃຫ້ເຮົາຟຣີໆ. ແລ້ວເຮົາກໍເວລາຈະໃຫ້ເຂົາເຈົ້າໄປຊື້ຫຍັງ ເຮົາກໍມີແຕ່ໃຫ້ພະນັກງານໄປຊື້ແນວນີ້ແນວນັ້ນ, ຍົກຂຶ້ນຍົກລົງ ແມ່ນບໍ່? ແລ້ວບັດນີ້ຄັນຊິມາເວົ້າວ່າສັງຄົມປະນາມໄປຕ່າງໆນານາ, ຕອນນີ້ຢູ່ເພຈແບບ ປ້າ ສິ່ງທີ່ເຈ້ນ້ອມເຮັດດີແບບມອງຂ້າມໝົດເລີຍ. ແຕ່ບໍ່ເປັນຫຍັງ ເພາະວ່າເຈ້ນ້ອມນີ້ແຫຼະສື່ສານໃຫ້ສູ່ເຈົ້າຜິດເອງ ແລະ ຜິດຕັ້ງແຕ່ແລກ, ຜິດຕັ້ງແຕ່ແຈ້ງຍອດຕັ້ງແຕ່ແລກ. ເພາະວ່າເຈ້ນ້ອມກໍບໍ່ຮູ້ບັນຊີ, ບັດນີ້ນະ ບໍ່ຮູ້ບັນຊີ, ບໍ່ຮູ້ຊ້ຳນະວ່າຕອນນັ້ນໄດ້ເທົ່າໃດ ແລ້ວບັດນີ້ໃຊ້ຈ່າຍເທົ່າໃດ, ແລ້ວບັດນີ້ຫາກໍມາຮູ້ຕອນ Excel ນີ້. Excel ນີ້ ຜູ້ໃດກ່າວຫາວ່າ Excel ນີ້ແມ່ນເຮົາປອມແປງ, ສະຕິເດີ. Excel ນີ້ເຮົາບໍ່ສາມາດປອມແປງໄດ້ ແລະ ທະນາຄານນີ້ ທະນາຄານນີ້ເຮົາບໍ່ສາມາດປອມແປງ, ສາມາດເຂົ້າສະແກນເບິ່ງໄດ້, ສະແກນເລີຍ ໜຶ່ງ ສອງ ສາມ ສີ່ ແມ່ນ. ຄັນຊິເວົ້າວ່າເຈ້ນ້ອມເປັນເດັກນ້ອຍທີ່ເວົ້າຈາບໍ່ມ່ວນ ຫຼືວ່າເປັນເດັກນ້ອຍທີ່ໃຊ້ອາລົມອາລະວາດ, ເຈ້ນ້ອມກໍຍິນດີທີ່ຈະຮັບຄຳນັ້ນມາປັບປຸງຕົວເອງ. ແລ້ວສັງຄົມມີຫຍັງຊິຖາມອີກບໍ່? ຍັງຜິດຍັງຖຽງກັນຢູ່ຄອມເມັນຫັ້ນ, ຂ້ອຍເມື່ອຍເດ້. ສັງຄົມແຕ່ລະມື້ມີແຕ່ຜິດຖຽງກັນ, ທັງທີ່ແບບບໍ່ຮູ້ຄວາມຈິງກໍເວົ້າໄປເລີຍ. ບັດນີ້ນະ ບໍ່ຮູ້ທີ່ມາທີ່ໄປກໍຕັ້ງປະເດັນໄປເລື້ອຍ. ເລື່ອງລົດນີ້ແນ່, ຂະໜາດຂ້ອຍນະຍັງບໍ່ເຫັນຊ້ຳເອກະສານນະ, ຂ້ອຍນີ້ນະເປັນເຈົ້າຂອງລົດນີ້ຍັງບໍ່ເຫັນເອກະສານ. ບັດນີ້ຄົນອື່ນເຫັນ ງົງແຮງ, ແຕ່ບໍ່ເປັນຫຍັງ. ມາ ບັດນີ້ສັງຄົມຢາກຮູ້ຫຍັງ ຕັ້ງຄຳຖາມມາເລີຍ, ຂ້ອຍຍິນດີຕອບທຸກຄຳຖາມ. ທີ່ຜ່ານມາທີ່ຂ້ອຍບໍ່ອອກມາເວົ້າຫັ້ນນະ, ເພາະວ່າຂ້ອຍກໍຍັງບໍ່ຮູ້ວ່າລາຍຮັບລາຍຈ່າຍ ແຕ່ຕອນນີ້ນະ ຂ້ອຍໄດ້ເອົາ Excel ມາເບິ່ງແລ້ວວ່າລາຍຮັບລາຍຈ່າຍເຮົາເທົ່າໃດ. ເຈ້ນ້ອມນະໄດ້ໃຫ້ເຂົາເຈົ້າມາເບິ່ງແລ້ວ ແຕ່ຄັນວ່າ ຄັນຍັງມີຄົນທີ່ຍັງຄ້າງຄາໃຈ ຄ້າງຄາໃຈວ່າ ທີ່ນ້ອມເອົາເງິນບໍລິຈາກນີ້ໃສ່ໃນການເດີນທາງ ເຈ້ນ້ອມກໍຍິນດີທີ່ຈະໃສ່ທຸກກີບທຸກບາດເລີຍ ເຈ້ນ້ອມນະຍິນດີທີ່ຈະໃສ່ເລີຍ. ແມ່ນ ທຸກຄົນທີ່ເບິ່ງຕອນນີ້ກໍຄື ຄັນບໍ່ແມ່ນເຈ້ນ້ອມ ແມ່ນສູ່ເຈົ້າບໍ່ເຂົ້າໃຈ. ມາຕັ້ງຄຳຖາມເລີຍ ຄົນໃດທີ່ຢາກຮູ້. ສະເຕັດເມັນນີ້ເຈ້ນ້ອມຊິໄລຟ໌ສົດແລ້ວ ແລ້ວຈັ່ງຊິໂພສລົງອີກຄັ້ງ. ຫ້າມເອົາມາບວກກັນ ຫ້າມເອົາມາບວກກັນ. ໂດຍສະເພາະວັນທີ 9 ຕ້ອງກັບໄປເບິ່ງ. ຄັນຜູ້ໃດເຕັ້ນ ຄັນຜູ້ໃດທີ່ຕັ້ງປະເດັນນີ້ຂຶ້ນມາ ຂ້ອຍຊິໄປດ່າຄືເກົ່າ. ບໍ່ ເວົ້າຫຼິ້ນຊື່ໆ. ຄັນຕັ້ງປະເດັນກໍຂໍໃຫ້ມີເຫດມີຜົນ. ຄັນຕັ້ງປະເດັນຫັ້ນນະ ບໍ່ແມ່ນວ່າຊິຕັ້ງປະເດັນໄປເຈາະໄປຈິ້ມໄປເລື້ອຍ. ຜູ້ໃດຊິທັນຕອບ ຊິຕອບໂຕໃດກ່ອນ? ມາບັດນີ້ນະ ຖາມເລີຍ ຜູ້ໃດຢາກຮູ້ຫຍັງ ຢາກຮູ້ລາຍຮັບລາຍຈ່າຍທັງໝົດ ຂ້ອຍກໍໄດ້ບອກແລ້ວ. ຜູ້ໃດຢາກຮູ້ຫຍັງ? ສ່ວນຄ່າໃຊ້ຈ່າຍໃນເດືອນ 5 ບໍ່ ຍັງບໍ່ແລ້ວເນາະ. ຂ້ອຍຄິດວ່າ ອັນນີ້ນະ ເຮົາບໍ່ຄວນເອົາມາເວົ້າເດ້ ໂຕ 200,000 ບາດຫັ້ນນະ ເພາະວ່າຂ້ອຍໄດ້ເວົ້າໝົດແລ້ວ ຂ້ອຍບໍ່ຈຳເປັນຕ້ອງອອກມາເວົ້າອີກ ແລະ ຫຼັກຖານກໍຢູ່ໃນໝົດແລ້ວ ຂ້ອຍບໍ່ຈຳເປັນຕ້ອງອອກມາເວົ້າ. ແລະ ຜູ້ໃດທີ່ຈະເອົາເລື່ອງເກົ່າມາຮື້ຟື້ນກະໄປເລີຍ. ຜູ້ໃດຍັງຄ້າງຄາໃຈຫຍັງ ໂຕ 200,000 ບາດນີ້ ຂ້ອຍເວົ້າໄປແລ້ວ. ຕໍ່ຈາກນີ້ເຈ້ນ້ອມກໍຈະໄດ້ພິຈາລະນາໃນການຊ່ວຍເຫຼືອ. ຖາມເລີຍ ຜູ້ໃດ ຖາມເລີຍ ຜູ້ໃດທີ່ຢາກຖາມ ແລະ ຍັງຂ້ອງຄາໃຈ. ໂຕນີ້ນະ ຂ້ອຍຊິໄປລົງໃຫ້ສູ່ເຈົ້າໃໝ່. ໃຜຂ້ອງຄາໃຈຫຍັງຖາມເລີຍ ບໍ່ໃຫ້ໄປຕັ້ງປະເດັນຢູ່ໃນເພຈ ຫຼືວ່າເພຈໃດ. ໄປຕັ້ງປະເດັນແລ້ວພັດບໍ່ມີຄຳຕອບຄຳຖາມຫັ້ນນະ ບໍ່ໃຫ້ຖາມ. ຖາມຢູ່ນີ້ແຫຼະ ຖາມທີ່ເຈ້ນ້ອມນັ່ງຢູ່ນີ້ແຫຼະ ຖາມເລີຍ ຖາມເລີຍ. ແຕ່ລະເພຈກະຈັກມັນຈັບປະເດັນຫຍັງບໍ່ຮູ້ແຫຼະ ຂຶ້ນມາມາຍຸມາຍະ ທັງທີ່ແບບ ເອົາ ຂ້ອຍບໍ່ໄດ້ເຮັດຫຍັງຫັ້ນນະ. ຖາມເລີຍ. ເງິນ 100 ລ້ານກີບ ອ້າຍວິນໂອນມາ ຊື້ໝົດແລ້ວ ຕັ້ງແຕ່ເດືອນ 5 ຊື້ຈັກປັ່ນໄຟເດ້. ຂ້ອຍກໍອັບເດດໃຫ້ສູ່ເຈົ້າຟັງແລ້ວເດ້. ໂຕທີ່ຍັງຄົງເຫຼືອໄປມອບໃຫ້ເຂົາເຈົ້າຈົບ ເຂົາຊິສ້ອມແປງຫ້ອງນ້ຳເຮືອນຄົວຕໍ່ ແນວອື່ນກະແລ້ວ. ຄົນໃດທີ່ຈະເວົ້າວ່າເຈ້ນ້ອມອົມ ຫຼືວ່າເຈ້ນ້ອມຍັກຍອກເງິນ ເພາະວ່າເຈ້ນ້ອມຮູ້ຢູ່ແກ່ໃຈໂຕເອງ. ຄົນທີ່ໄປເຈາະໄປຈິ້ມ ທີ່ໄປຕັ້ງປະເດັນຫັ້ນນະ ກໍໄປຕັ້ງຢູ່ຫັ້ນແຫຼະ ຈົນກວ່າໃຫ້ຄົນນະເບິ່ງຂ້ອຍນະບໍ່ດີເລີຍ. ຢ່າລະ ບໍ່ເປັນຫຍັງ ເບິ່ງໂລດ ເບິ່ງບໍ່ດີກະ ມັນຂຶ້ນກັບສາຍຕາເຈົ້າທີ່ເຈົ້າຊິຕັດສິນຈັ່ງໃດ. ແມ່ນ ແຕ່ທຸກຢ່າງຂ້ອຍຮູ້ໃນໃຈໂຕເອງແລ້ວ. ແມ່ນ ທຸກຢ່າງໂຕນີ້ນະ ສະເຕດເມັນໂຕນີ້ນະ ຂ້ອຍໄດ້ລົງແລ້ວ ຂ້ອຍໄດ້ເວົ້າແລ້ວ ຂ້ອຍໄດ້ລົງວ່າຊັ້ນ. ແນວນີ້ແຫຼະ ແນວນີ້ແຫຼະທີ່ຂ້ອຍບໍ່ຢາກອອກມາໄລຟ໌ສົດ ເພາະວ່າຍ້ອນຂ້ອຍຊິເວົ້າຄຳຜິດພາດ ແລ້ວເຂົາເຈົ້ານະຊິເອົາໄປອັດຄລິບໂຕທີ່ຂ້ອຍເວົ້າຜິດພາດນີ້ ພັດໄປຕັ້ງປະເດັນແນວໃໝ່ ພັດໄປຕັ້ງ ກຽມເບິ່ງເດີ ສູ່ເຈົ້າຊິບໍ່ເຫັນຫັ້ນນະ ປະເດັນໂຕ 700 ນີ້ ທັງທີ່ຂ້ອຍອະທິບາຍຢ່າງລະອຽດ. ແມ່ນ ກຽມເບິ່ງ ຕັ້ງປະເດັນທຸກມື້ ບໍ່ຮູ້ວ່າເປັນຫຍັງຄືຕັ້ງປະເດັນ ຊິບໍ່ໃຫ້ຂ້ອຍນະໄປເຮັດວຽກເຮັດງານ ຊິໃຫ້ຂ້ອຍມາຕອບແຕ່ຄຳຖາມນັ້ນບໍ? ຖາມເລີຍ ຜູ້ໃດຢາກຖາມຫຍັງ. ໂຕນີ້ນະ ຂ້ອຍໄດ້ເວົ້າແລ້ວ ໂຕນີ້ນະ ຂ້ອຍຊິບໍ່ເວົ້າຊ້ຳອີກ ແລະ ຂ້ອຍຊິກັບໄປລົງໃຫ້ສູ່ເຈົ້າອີກຄັ້ງ. ຜູ້ໃດຢາກຖາມຫຍັງຖາມມາເລີຍ ຖາມມາເລີຍ. ຊ່ວຍອ້າຍນ້ອງ 78 ລ້ານຄືຫຍັງ? ແມ່ນ ເພາະວ່າເຈ້ນ້ອມນະໄປເຈັດຄົນ ແຕ່ຈຳນວນນີ້ເຈ້ນ້ອມກໍຍອມຮັບຄວາມຈິງ ຄືນ້ອມເວົ້າຫັ້ນແຫຼະ ຄັນຜູ້ໃດທີ່ຍັງຄ້າງຄາໃຈ ຄ້າງຄາໃຈວ່າເຈ້ນ້ອມເອົາເງິນໂຕນີ້ໄປໃຊ້ຈ່າຍໃນການເດີນທາງ ແລະ ພະນັກງານ ເຈ້ນ້ອມຍິນດີໃຊ້ທຸກກີບທຸກບາດ ໂຕນີ້ເດີ ຍິນດີໃຊ້ທຸກກີບທຸກບາດ. ຢ້ຳອີກທີວ່າບໍ່ມີພະນັກງານຜູ້ໃດທີ່ຈະມາຢູ່ນຳເຈົ້າໂດຍຟຣີໆ ແລະ ພາເຂົາເຈົ້າໄປໂດຍຟຣີໆ. ອັນນີ້ເຈ້ນ້ອມກະຍອມຮັບ ຄັນທຸກຄົນຍັງຄ້າງຄາໃຈ ຫຼືວ່າບໍ່ດີໃຈ ຫຼືວ່າຄາໃຈ ນ້ອງກໍຍິນດີທີ່ຈະເອົາເງິນບ່ວງທີ່ເຈ້ນ້ອມໃຊ້ໃນການເດີນທາງນີ້ ທົດແທນ ແລະ ໄປມອບໃຫ້ຜູ້ປະສົບໄພ ແລ້ວກໍຈົບ. ແມ່ນ ແລ້ວມັນກໍຈະມີ ແຕ່ຂ້ອຍຂໍຢ່າງໜຶ່ງໄດ້ບໍ່? ຂໍ ຄັນຊິເມັ້ນແນວບໍ່ດີນະ ຂໍໃຫ້ມີໂປຣໄຟໄດ້ບໍ່? ອັນນີ້ລັອກໂປຣໄຟແລ້ວໂລເມັ້ນຄົນອື່ນ ບັດນີ້ຕັ້ງເຟສໃໝ່ນະໂລແຊຄົນອື່ນ ເຫັນບໍ່? ໄປແຊເຈ້ນ້ອມນະ ເອົາແທ້ເອົາວ່າ ແຕ່ເຈ້ນ້ອມກະບໍ່ຄຽດບໍ່ແຄ້ນຫຍັງດອກ ເຈ້ນ້ອມນະບໍ່ຄຽດບໍ່ແຄ້ນຫຍັງ ພຽງແຕ່ເຈ້ນ້ອມຢາກໃຫ້ທຸກຄົນຮູ້ວ່າເຈ້ນ້ອມນະໂປ່ງໃສທີ່ສຸດໃນແບບນີ້ແລ້ວ. ຂ້ອຍບໍ່ຮູ້ວ່າຊິໂປ່ງໃສຈັ່ງໃດແລ້ວ ຂ້ອຍກໍໂປ່ງໃສທີ່ສຸດແບບນີ້. ສ່ວນຕ່າງໆ ຄົນທີ່ຈະໄປວິພາກວິຈານຢ່າງອື່ນກະແລ້ວແຕ່ ຄັນຊິໄປເຕັ້ນໄປຕັ້ງປະເດັນໃໝ່ກະແລ້ວແຕ່. ບັດນີ້ນະ ຂ້ອຍຊິອອກມາເວົ້ານີ້ນະ ເປັນຄລິບດຽວ ຄລິບສຸດທ້າຍ ເພາະວ່າຂ້ອຍກໍຕ້ອງທຳມາຫາກິນ ຊິໃຫ້ມາວຸ້ນແຕ່ເລື່ອງອັນນີ້. ແຕ່ຄືນ້ອງບອກຫັ້ນແຫຼະ ຄັນຜູ້ໃດທີ່ຍັງຂ້ອງຄາໃຈໂຕທີ່ເຈ້ນ້ອມໃຊ້ໃນການເດີນທາງ ເຈ້ນ້ອມຍິນດີຊົດໃຊ້ທຸກກີບ. ຕັ້ງມາເລີຍຄຳຖາມ ເງິນ 300 ກວ່າລ້ານທີ່ເຈົ້າວ່າ ເງິນເຈົ້າມີຢູ່ຈິງບໍ່? ນັ້ນແຫຼະ ຫັ້ນແຫຼະທີ່ເຈ້ນ້ອມເວົ້າ. ຕອນນັ້ນເຈ້ນ້ອມກໍຍັງບໍ່ຮູ້ວ່ານ້ອງນະຮັບໄດ້ເທົ່າໃດ ກໍເລີຍໄລ່ຈັກຕິດໆໆໆ ເພາະວ່າເຮົາກໍບໍ່ຮູ້ບັນຊີ. ເຈ້ນ້ອມກໍຍອມຮັບເລີຍວ່າ ແຈ້ງແຕ່ລະຍອດນະຜິດໝົດ. ແມ່ນ ຫາກໍມາຮູ້ຍອດຄວາມຈິງມື້ນີ້. ຄັນເຈ້ນ້ອມຮູ້ວ່າຊິມີປະເດັນ ຫຼືວ່າຊິມີຄຳຖາມ ເຈ້ນ້ອມກໍຊິຈົດໃຫ້ລະອຽດ ລາຍລັກອັກສອນ ຊິມາຈົດມາແຕ້ມໃຫ້ມັນໝົດ. ຂ້ອຍກໍບໍ່ຮູ້ເດ້. ແມ່ນ ອັນນີ້ນະ ເຈ້ນ້ອມຍອມຮັບໂຕນີ້ເດີ ແລະ ຍັງຮູ້ແຕ່ຍອດຄົງເຫຼືອນີ້ 191,360,000 ກີບນີ້ ຕ້ອງຖາມໂຕນີ້ ແລະ ບໍ່ໃຫ້ເອົາປະເດັນເລື່ອງອື່ນມາ. ຕັ້ງຄົນນະເປັນໝື່ນຄົນຕັ້ງຄຳຖາມໃຫ້ຂ້ອຍຄົນດຽວຕອບ. ງຶດແຮງ. ພັດຄັນຂ້ອຍເວົ້ານີ້ ພັດເວົ້າວ່າຂ້ອຍນະປີ້ນໄປປີ້ນມາ. ພັດຂ້ອຍເອົາມາເວົ້າ ພັດວ່າຂ້ອຍນະແກ້ຕົວ. ພັດອອກມາເວົ້າແບບສະໄຕຂ້ອຍ ພັດເວົ້າ ອີນ້ອມນີ້ນະບໍ່ມີວຸດທິພາວະ ພັດວ່າ. ຂ້ອຍກໍບໍ່ຮູ້ວ່າຊິເຮັດຈັ່ງໃດລະ. ແລະ ແຈ້ງອີກຄັ້ງວ່າ ເງິນແຕ່ລະຍອດທີ່ເຈ້ນ້ອມລົງເຟສ ຫຼືວ່າແຈ້ງໄປນີ້ມັນຜິດ ເພາະວ່າເຈ້ນ້ອມກໍບໍ່ຮູ້ບັນຊີ ມັນຜິດຫັ້ນນະ. ແຈ້ງແຕ່ລະຍອດຕັ້ງແຕ່ເດືອນ 5 ມາ ບໍ່ແມ່ນເດືອນ 5 ເດືອນ 6 ທີ່ແຈ້ງມາຫັ້ນນະ ມັນຜິດ ເພາະວ່າຂ້ອຍກໍບໍ່ຮູ້ບັນຊີ. ແມ່ນ ຄັນຂຸດສຸດຄວາມໂປ່ງໃສກໍມີແຕ່ສ່ຳນີ້ ຂ້ອຍກໍມີແຕ່ສ່ຳນີ້ແຫຼະ. ຂໍໃຫ້ເລື່ອງນີ້ມັນຈົບ ຂໍໃຫ້ເລື່ອງນີ້ມັນຈົບ ແລະ ຂ້ອຍຊິອອກມາເວົ້າຄລິບສຸດທ້າຍນີ້ ບໍ່ໃຫ້ໂຍງປະເດັນໄປໆມາໆ. ອໍ ແລ້ວກະຂ້ອຍເຫັນໄດ້ຄລິບໜຶ່ງວ່າອາຕົງໄປແຊັດຫາລາວ ອັນນີ້ນະ FC ສົ່ງມາໃຫ້ ວ່າອາຕົງໄປແຊັດຫາລາວ. ສະຕິ ອາຕົງນະບໍ່ຮູ້ພາສາລາວ ອາຕົງນະບໍ່ເຄີຍແຊັດຫາໃຜ ຕັ້ງແຕ່ຂ້ອຍຕັ້ງເຟສໃຫ້ມັນນະ. ສະຕິເດີ ແນວນີ້ແຫຼະ ໂລກເວົ້າໄປມົ້ວທົ່ວ. ນີ້ແຫຼະ ຊິໃຫ້ຂ້ອຍເວົ້າຈັ່ງໃດຕໍ່? ຊິໃຫ້ຂ້ອຍເວົ້າຈັ່ງໃດຕໍ່? ຂ້ອຍບໍ່ຮູ້ຊິອະທິບາຍແລ້ວເດ້ ເພາະວ່າຂ້ອຍກໍໂປ່ງໃສສຸດໆໄດ້ສ່ຳນີ້ແລ້ວ ແລະ ຂ້ອຍກໍຍອມຮັບວ່າແຕ່ລະຍອດນະ ແຈ້ງມັນຜິດ ນີ້ ເວົ້າວົນໄປວົນມາອີກນີ້. ແລະ ຍັງຂ້ອງຄາໃຈອີກນີ້ນະ ວ່າເງິນ 300 ລ້ານນີ້ນະ ເປັນເງິນເຈົ້າບໍ່? ເປັນເງິນເຈົ້າບໍ່? ຂ້ອຍກໍບອກແລ້ວວ່າຂ້ອຍໄລ່ນະມັນຜິດ ມັນຜິດທຸກຢ່າງເລີຍ ສິ່ງທີ່ຂ້ອຍໂພສຫັ້ນນະ ແຕ່ເອັກເຊວນີ້ນະມັນຖືກ ເພາະວ່າເປັນຝ່າຍບັນຊີເຂົາເຈົ້າມາໄລ່ຫັ້ນນະ. ສ່ວນຜູ້ໃດທີ່ຈະຕີຄວາມໝາຍເປັນແນວອື່ນກະຢ່າ ຕີຄວາມໝາຍເປັນຢ່າງອື່ນຫັ້ນນະ. ນີ້ແຫຼະ ຊ່ວຍຄົນອື່ນຈົນຕົວເອງເດືອດຮ້ອນ. ໂອ້ ລາບ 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 ລາບຈື່ບັດນີ້ນະ ລາບຈື່. ແລະ ບັດນີ້ບໍ່ໃຫ້ FC ຂອງເຈ້ນ້ອມ ແລະ ຄົນຮັກຂອງເຈ້ນ້ອມນະ ໄປດ່າໄປວ່າຂອງຄົນທີ່ເຂົາເຈົ້າເມັ້ນບວກ ຫຼືເມັ້ນລົບ ບໍ່ໃຫ້ໄປດ່າໄປວ່າ. ແມ່ນ ຂ້ອຍຂໍແຕ່ສ່ຳນີ້ ເພາະວ່າຄັນຂ້ອຍຢາກຢູ່ແບບສະຫງົບງຽບນະ ເຂົາເວົ້າຈັ່ງໃດ? ບັດນີ້ຖາມມາເລີຍ ມື້ນີ້ນະ ວ່າງຖາມມາເລີຍ ຢາກຮູ້ຫຍັງ? ແມ່ນ ຕອນນັ້ນນະ ຂ້ອຍກໍທ່ຽວໄປທ່ຽວມາ ແລ້ວຄິດໄລ່ແນວນີ້ ແລ້ວກໍໂພສລົງຫັ້ນເລີຍນະ. ມັນເປັນຄວາມຜິດຂອງເຈ້ນ້ອມເອງ ໂຕນັ້ນເຈ້ນ້ອມ ບົດຮຽນຄັ້ງນີ້ເຈ້ນ້ອມຈະເອົາມາປັບປຸງໂຕເອງ ແລະ ໃຫ້ລອບຄອບກວ່ານີ້ ແລະ ຊິບໍ່ເປີດບໍລິຈາກອີກ ຄັນມັນບໍ່ຈຳເປັນ. ອັນນີ້ເຈ້ນ້ອມຢາກໃຫ້ມັນຈົບເລື່ອງນີ້ ບໍ່ຢາກໃຫ້ມັນເປັນປະເດັນ ແລະ ໄປເວົ້າປາກຕໍ່ປາກໂດຍທີ່ບໍ່ໄດ້ຍິນຈາກປາກເຈ້ນ້ອມນີ້. ເຈ້ນ້ອມຢາກເວົ້າ ຢາກສື່ສານໃຫ້ສູ່ເຈົ້າແບບນີ້ ພັດສື່ສານອອກໄປ ພັດເວົ້າເຈ້ນ້ອມນະ ເວົ້າບໍ່ມ່ວນ ເວົ້າບໍ່ມີກາລະເທສະ ເວົ້າວຸດທິພາວະ ແນວນີ້ຫັ້ນນາ. ແນວນີ້ແຫຼະ ສິ່ງທີ່ເຈ້ນ້ອມຢາກສື່ສານນະ. ຄວາມຈິງນະ ເຈ້ນ້ອມຢາກອອກມາເວົ້າແບບນີ້ແຕ່ດົນແລ້ວ ແຕ່ເຮັດຈັ່ງໃດ ເວົ້າໜ້ອຍໜຶ່ງຜິດໜ້ອຍໜຶ່ງກະອັບໄປເປັນປະເດັນລະ ເວົ້າໜ້ອຍໜຶ່ງຜິດໜ້ອຍໜຶ່ງກະຈັບໄປເປັນປະເດັນລະ. ຄືມີແຕ່ປະເດັນທຸກມື້ນີ້ນະ. ຂ້ອຍຊິບໍ່ເກີດຊິທຳມາຫາກິນ. ຕັ້ງປະເດັນ ສໍ້ຈິ້ມທຸກມຸມເລີຍ ຈໍ້ຈິ້ມທຸກມຸມ ທີ່ມັນຈິ້ມໄດ້ມັນຈິ້ມໝົດນະ ບໍ່ຮູ້ວ່າເປັນຫຍັງຕ້ອງຈິ້ມໝົດ. ແມ່ນ ຂ້ອຍ ສ່ຳນີ້ຂ້ອຍໂປ່ງໃສໃຫ້ສູ່ເຈົ້າ ແລ້ວກະຂ້ອຍປິດຄລິບນີ້ ຂໍໃຫ້ມັນຈົບນີ້ ແລ້ວຂ້ອຍຊິລົງສະເຕດເມັນໃຫ້ສູ່ເຈົ້າເບິ່ງ. ແລ້ວບັດນີ້ນະ ບໍ່ຕ້ອງໄປຖຽງກັນເດີ ບັດນີ້ນະ ບໍ່ຕ້ອງໄປຖຽງກັນ ແລະ ເພຈຕ່າງໆ ຫຼືວ່າບໍ່ໃຫ້ລົງສິ່ງທີ່ບໍ່ມີຄວາມຈິງ. ລົງໄປມົ້ວທົ່ວເອີຍລະ. ແມ່ນ ຂ້ອຍອອກມາໄດ້ສ່ຳນີ້ ຜູ້ໃດຈະເຊື່ອບໍ່ເຊື່ອກະສຸດແລ້ວແຕ່ ຂ້ອຍເຮັດໃຫ້ສູ່ເຈົ້າໄດ້ສຸດສ່ຳນີ້ແລ້ວ. ບໍ່ວ່າເງິນຢູ່ໃນບັນຊີໂຕເອງ ຊິບໍ່ຮູ້ເຂົາໂອນເທົ່າໃດ. ຖາມໄປເລີຍ ບໍ່ເປັນຫຍັງ. ແມ່ນ ລາຍລະອຽດແມ່ນຢູ່ໃນສະເຕດເມັນໝົດເດີເອື້ອຍເດີ. ລາຍລະອຽດຢູ່ໃນສະເຕດເມັນໝົດທຸກຢ່າງ ຫຼັກຖານໝົດທຸກຢ່າງ. ຄັນຜູ້ໃດບໍ່ພໍໃຈແມ່ນນີ້ ໄປສະແກນໂຕນີ້ ແລ້ວເຂົ້າໄປເບິ່ງເອງ ແລ້ວໄປໄລ່ເອງ ໄປໄລ່ເອງເລີຍ. ເພາະວ່າຂ້ອຍໄລ່ ຄັນຊິໃຫ້ເອລຽນມາໄລ່ ມັນກໍອອກແຕ່ສ່ຳນີ້. ຄັນຊິໃຫ້ເອລຽນມາໄລ່ອອກແຕ່ສ່ຳນີ້ ທຸກຄົນກໍຢາກຮູ້ຢາກເຫັນໝົດນັ້ນແຫຼະ. ມັນກໍບໍ່ແປກດອກທີ່ທຸກຄົນຈະຕັ້ງຄຳຖາມ ມັນບໍ່ແປກເລີຍແຫຼະ. ສູ່ເຈົ້າກໍບໍ່ໄດ້ຜິດທີ່ຊິຕັ້ງຄຳຖາມ ມັນບໍ່ຜິດຫຍັງເລີຍ. ມາເລື່ອງນີ້ ເຈ້ນ້ອມພັກພຽງເທົ່ານີ້ ແລະ ຢຸດພຽງເທົ່ານີ້ ບໍ່ໃຫ້ມີປະເດັນ ແລະ ບໍ່ໃຫ້ໄປຕັ້ງຄຳຖາມອີກ. ເພາະວ່າເຈ້ນ້ອມຊິຢຸດພຽງເທົ່ານີ້ ແລະ ຈະໂພສສະເຕດເມັນລົງພຽງມື້ນີ້ ແລະ ເທົ່ານີ້. ມື້ອື່ນຂ້ອຍຊິຣີວິວສິນຄ້າຂ້ອຍ ມື້ອື່ນ. ບໍ່ມີເງິນກິນເຂົ້າລະນີ້. ອູ້ ມຶນອອກມາຊອກ. ບາຍບາຍ ຂອບໃຈເດີທີ່ເອັນດູ ແລະ ຂອບໃຈເອື້ອຍໆ ອ້າຍໆ ທຸກຄົນທີ່ຊັບພອດມາຕະຫຼອດ ແລະ ໃຫ້ກຳລັງໃຈທັງດ້ານລົບດ້ານບວກ. ເຈ້ນ້ອມຊິເອົາຄອມເມັນໂຕນີ້ໄປພິຈາລະນາ ແລະ ນຳໃຊ້ໃຫ້ລອບຄອບຂຶ້ນ ແລະ ໃຫ້ມີສະຕິຫຼາຍຂຶ້ນ. ຂອບໃຈເດີ. ດຽວໄປອ່ານສະເຕດເມັນຕໍ່.